ໃນວັນທີ 3 ທັນວາ 2025 ໄດ້ມີພິທີລົງນາມເຊັນສັນຍາສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກຢູ່ດ່ານສາກົນ ແລະ ສະຖານີລົດໄຟ ລະຫວ່າງກະຊວງການເງິນ ແລະ ບໍລິສັດ ລາວສະແຕນດາດຄອນໂທຣນ ຈຳກັດ. ຕາງໜ້າລັດຖະບານລົງນາມໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ຕາງໜ້າບໍລິສັດລົງນາມໂດຍທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດຄອນໂທຣນ ຈຳກັດ, ໂດຍມີທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຄະນະຫ້ອງການກະຊວງການເງິນ ແລະ ຄະນະກົມກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໃນພິທີ ທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ໄດ້ຂຶ້ນຜ່ານບົດລາຍງານຫຍໍ້ ກ່ຽວກັບຄວາມເປັນມາຂອງການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ. ຜ່ານມາເຫັນວ່າການຄຸ້ມຄອງກວດກາຢັ້ງຢືນຄຸນນະພາບ ແລະ ມາດຕະຖານການສົ່ງອອກແຮ່ທາດຍັງບໍ່ທັນຮັດກຸມ, ການຄຸ້ມຄອງເກັບກຳຂໍ້ມູນການສົ່ງອອກແຮ່ທາດແຕ່ລະຊະນິດຍັງບໍ່ທັນລວມສູນ ແລະ ຍັງບໍ່ທັນມີພາກສ່ວນທີ່ກ່ຽວຂ້ອງເຮັດໜ້າທີ່ໃນການຄຸ້ມຄອງວຽກງານດັ່ງກ່າວ ຢູ່ປາຍທາງດ່ານສາກົນ, ດ່ານພາສີສາກົນ ແລະ ຈຸດສະຖານີລົດໄຟ. ປັດຈຸບັນ ການກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ໄດ້ຈັດຕັ້ງປະຕິບັດພຽງແຕ່ຢູ່ຕົ້ນທາງ ຫຼື ຢູ່ປາກບໍ່ເທົ່ານັ້ນ ແລະ ຍັງບໍ່ທັນມີການກວດກາວິໄຈຄຸນນະພາບແຮ່ທາດຄືນຢູ່ປາຍທາງກ່ອນມີການສົ່ງອອກ, ເຊິ່ງອາດຈະເຮັດໃຫ້ເກີດມີຄວາມສ່ຽງໃນດ້ານການລັກລອບຂ່ຽນຖ່າຍ ຫຼື ປະສົມແຮ່ທາດທີ່ມີລາຄາແພງມານຳ ແລະ ເຮັດໃຫ້ລັດຖະບານເສຍຜົນປະໂຫຍດຈາກການສົ່ງອອກແຮ່ທາດດັ່ງກ່າວ. ສະນັ້ນ, ການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ປະຈຳຢູ່ດ່ານສາກົນ ແລະ ສະຖານີລົດໄຟ ຈຶ່ງມີຄວາມຈຳເປັນຢູ່ ສປປ ລາວ ແນໃສ່ສ້າງຄວາມເຂັ້ມແຂງດ້ວຍຕົນເອງ ໃນການກວດກາວິໄຈ ແລະ ຢັ້ງຢືນແຮ່ທາດ ແລະ ແຮ່ຫາຍາກອື່ນໆ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປະກອບສ່ວນເຂົ້າໃນວຽກງານການຄຸ້ມຄອງ ແລະ ສົ່ງອອກຜະລິດຕະພັນແຮ່ທາດ, ເຊິ່ງບໍ່ພຽງແຕ່ຮັບປະກັນຄວາມຖືກຕ້ອງໃນການສົ່ງອອກແຮ່ທາດເທົ່ານັ້ນ, ແຕ່ຍັງຮັບປະກັນຄວາມໂປ່ງໃສຂອງການຢັ້ງຢືນການກວດກາວິໄຈແຮ່ທາດຢູ່ປາຍທາງ ໃຫ້ມີປະສິດທິພາບ ແລະ ປະສິດທິຜົນ ໂດຍການນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝເຂົ້າໃນການປະຕິບັດວຽກງານດັ່ງກ່າວ ເພື່ອຮັບປະກັນໃຫ້ລັດຖະບານໄດ້ຮັບຜົນປະໂຫຍດສູງສຸດຈາກການເກັບລາຍຮັບເຂົ້າງົບປະມານ.